ສະບາຍດີ ສະບາຍດີ ມາພົບມາເຈີກັບແມ່ນ້ອງເດືອນມື້ນີ້ ລົງມາວັດເດີ ມາລົງເພນມາວັດເດີທຸກຄົນເດີ ເພນເດີ ຍັງບໍ່ໄດ້ປົງສົບເທື່ອນະ ມາຂໍເພິ່ນ ມື້ນີ້ວັນທີ 27 ເດີທຸກຄົນ ວັນທີ 27 ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີ. ມາເຈີແມ່ນ້ອງເດືອນມື້ນີ້ກໍຢູ່ວັດບ້ານນາກະພິງເດີ ບ້ານນາກະພິງ ບ້ານແມ່ນ້ອງເດືອນ ບ້ານນາກະພິງ ເມືອງອາດສະພອນ ແຂວງສະຫວັນນະເຂດເດີທຸກຄົນເດີ. ຫຼາຍມື້ແລ້ວແມ່ນ້ອງເດືອນກໍລົງມາຢູ່ ແຕ່ກໍບໍ່ໄດ້ຖ່າຍຄລິບໃຫ້ປ້າໃຫ້ລຸງໄດ້ເບິ່ງໄດ້ຊົມນຳກັນເນາະ ໄປເບິ່ງບັນຍາກາດນຳກັນ ມື້ນີ້ຢູ່ວັດ. ຝົນຕົກທຸກຄົນ ຝົນຕົກ ຝົນຕົກ ຝົນກຳລັງຕົກຢູ່ຕອນນີ້. ເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ທຸກຄົນ. ເພິ່ນກຳລັງແຕ່ງພາເຂົ້າ ເຂົ້າເພນເນາະຕອນນີ້ນະ. ຄົນບໍ່ຫຼາຍປານໃດທຸກຄົນເອີຍ ຝົນຕົກເນາະ. ຍາມໜ້າຝົນເພິ່ນກະບໍ່ໄດ້ຫຼາຍ ຄົນກະນອນຢູ່ໄຮ່ຢູ່ນາຫັ້ນແຫຼະ ເພາະວ່າຍາມນີ້ ໜ້າຝົນໜ້ານອນນາຢູ່ແລ້ວຫັ້ນນະ ວຽກງານຍັງບໍ່ແລ້ວເດ້ ເພິ່ນກະນອນຢູ່ໄຮ່ຢູ່ນາ ຄົນບໍ່ຫຼາຍປານໃດ. ແຕ່ບ້ານແມ່ນ້ອງເດືອນກະໃຫຍ່ຢູ່ແລ້ວແຫຼະ 200 ປາຍ ເຖິງຮອດ 300 ພຸ້ນແຫຼະ ແຕ່ໄດ້ແຕ່ສ່ຳນີ້ ຄົນມາລົງເພນນະ. ແມ່ນ້ອງເດືອນກໍຂາດບາງມື້ ເມື່ອວານຍັງບໍ່ໄດ້ລົງ ມື້ນີ້ໄດ້ລົງ ແຕ່ກໍບໍ່ໄດ້ຖ່າຍດົນແລ້ວ ບໍ່ໄດ້ລົງຄລິບໃຫ້ປ້າລຸງໄດ້ເບິ່ງໄດ້ຊົມນຳກັນ. ວັນທີ 27 ເດືອນນີ້ແຫຼະ ເດືອນ 11 ລາວນີ້ແຫຼະ ເດືອນນີ້ແຫຼະທຸກຄົນ ອອກໃໝ່ 5 ຄ່ຳ ແມ່ນວັນທີ 27 ເນາະ ຕອນກາງຄືນເພິ່ນວ່າ ໄດ້ຍິນຍາຄູເພິ່ນບອກແລ້ວ ຄູບາເພິ່ນບອກແລ້ວວ່າຕອນກາງຄືນປະມານ 12 ໂມງ ແຕ່ບໍ່ຮູ້ວ່າເພິ່ນເຮັດຈັ່ງໃດ ເພາະວ່າຝົນຕົກຢູ່ທຸກມື້ ທຸກມື້ ຮອດດຽວນີ້ກໍຕົກຢູ່ຕະຫຼອດ. ແມ່ນ້ອງເດືອນຂໍລ່ຳລາໄປກ່ອນ ຂໍຈົບຄລິບພຽງເທົ່ານີ້ເດີທຸກຄົນ ແລ້ວກໍໄປເຈີອີກຄລິບຕໍ່ໄປ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ທຸກຄົນເດີ ເຮັດຄລິບດີໆຕໍ່ໄປໃຫ້ປ້າລຸງໄດ້ເບິ່ງໄດ້ຊົມນຳກັນຕໍ່ໄປ. ສະບາຍດີ.